ບາຍດີ FC ຊ່ອງໂກອອນທົວເນາະ, ນີ້ຈະມາເລາະເບິ່ງຜະລິດຕະພັນໂອທັອບໃນງານບຸນຊ້າງ 2025 ທີ່ແຂວງໄຊຍະບູລີ. ໂຕແຖວນີ້ໜ້າຈະແມ່ນເປັນອັນນ່າ ຜະລິດຕະພັນສິນຄ້າໂອທັອບພາຍໃນເມືອງເນາະ, ພາຍໃນແຂວງໄຊຍະບູລີ ແລະ ບາງແຂວງກໍມີ ບາງແຂວງທີ່ມາຮ່ວມ. ນີ້ ໂຕນີ້ກໍມາແຕ່ຈາກແຂວງວຽງຈັນນີ້ ເມືອງໂພນໂຮງ. ສິ້ນໄໝເຮືອນເນາະ. ນີ້ເນາະ. ໂຕນີ້ກໍເປັນຊາໄຊສະຖານເນາະ ເມືອງສະແໝດ ເອກະລັກຂອງເມືອງ. ໂອ້ ມີຜະລິດຕະພັນເບິ່ງຂອງເພິ່ນນີ້ ຊື່ວ່າ ສວຍງາມຫຼາຍຊຸດນີ້ ເຮັດວ່າຈັ່ງໃດ ຂອງລາວກໍ ໂອ້ ອັນນີ້ມັນຊິບອກເຂົາເຈົ້າຊື່ ມັນບໍ່ໝົດ ຍັງຢູ່ກໍມີຕິ ຊຸດພຣີມຽມເນາະ ຊຸດສົ່ງອອກກໍມີ ຊາແດງຈຳປາຄຳ. ບໍ່ ນີ້ກໍຊາ ໂຊນນີ້ຈະເປັນໂຊນສິນຄ້າໂອທັອບທັງໝົດເລີຍເນາະ ແຕ່ລະ ໂອ້ຍ ນີ້ ແຈ່ວປາບຳ ມິສເຕີນວນກໍມາໄດ໋ນີ້ ເພິ່ນມາແຕ່ແຂວງຫົວພັນເທົ່ານັ້ນນີ້ ແຕ່ບໍ່ແກ້ວຕິ ນີ້ ຢາພື້ນເມືອງເນາະ. ໂອ້ ຢາພື້ນເມືອງໂຕນີ້ກໍມາຈາກແຂວງວຽງຈັນ. ໂອ້ ປີນີ້ຖືວ່າມາຈາກຕ່າງແຂວງກໍຫຼາຍສົມຄວນເນາະ. ມີຢາພື້ນເມືອງເພິ່ນ. ໂອ້ ມີສະໝຸນໄພຄົບຊຸດ. ໂອ້ຍ ມີຕ່າງແຂວງແລ້ວນີ້ ຄັນຕຸ້ມ ຄັນຕຸ້ມຂາຍ. ໂຕນີ້ເປັນຜະລິດການຈັກສານຢູ່ເລີຍ. ນີ້ ໂຕນີ້ແຈ່ວປາບຳ ມິສເຕີນວນເນາະ ເພິ່ນມາແຕ່ແຂວງຫົວພັນເຮົາໄດ໋ນີ້ ມາແຕ່ບໍ່ແກ້ວ ເພິ່ນມາແຕ່ບໍ່ແກ້ວ ບໍ່ແກ້ວ. ໂຕນີ້ປ່ອງເທົ່າໃດນີ້? ໂຕນີ້ປ່ອງ 140,000 ອ້າຍ 140,000 ເນາະ ເຄິ່ງໂລຫວາ? ເຄິ່ງໂລ ເຄິ່ງໂລເນາະ. ເອີ ໂຕນີ້ເນາະ ສູດ 300,000 ນີ້ ສູດ 300,000 ຫັ້ນເດ້ ມີສູດ 300,000 ເດ້ນີ້ ສູດ 300,000 ເອີ ສູດ 300,000 ເພິ່ນນີ້ເນາະ 350,000 ໂຕນີ້ລະ ເອີ 180,000 ມີ 180,000 ໂຕນີ້ລະ 350,000 ເອົາໂຕນີ້ 150,000 ໂຕນີ້ 140,000 140,000 ບໍ່ຄືກັນເນາະ ອັນນີ້ຄົນລະສູດ ໂອ້ ຄົນລະສູດກໍດີຫວາ. ແມ່ນ ໂອ້ ອັນນີ້ສູດ 300,000 ລະຍັງມາ ແມ່ນ ອໍ ອັນນີ້ສູດທຳມະດາ ແມ່ນ ສູດດັ້ງເດີມ ນະ ມັນແຕກຕ່າງກັນແນວໃດ ສູດ 300,000 ກັບສູດດັ້ງເດີມ? ສູດດັ້ງເດີມມັນຈະບໍ່ເຂັ້ມຂຸ້ນປານໂຕນີ້ ອໍ ເຂັ້ມຂຸ້ນກວ່າເນາະ ປານໃດກໍຫຼາຍກວ່າ ແມ່ນ ໂຕນີ້ຊາວຸ້ນສັ້ນ ໂອ້ ມີຊີມອີກຫວາ ໂຕນີ້ມາຈາກແຂວງຊຽງຂວາງແນ່ ຊາເພິ່ນນີ້ ນີ້ ຫວາຍ ຫວາຍເຂົ້າແກ່ນນ້ອຍຊຽງຂວາງເນາະ. ໂອ້ ຊີມລະ ຂໍຊີມ ຊີມຟຣີເດີພຸ້ນນະ ຫວາຍເຂົ້າໜຽວ ໂຕນີ້ຫວາ ຫວາຍເຂົ້າໜຽວ ມາຕຳກັນ ລອງເບິ່ງເນາະ ລອງເບິ່ງເນາະ ລອງເບິ່ງ ລອງເບິ່ງ ລອງຊີມ ໂອ້ ຫວາຍເພິ່ນແປດຊະນິດ ແປດເນາະ ຊັ້ນຄືວ່າເຮົາຊີມແປດຊະນິດເລີຍມື້ນີ້ ເອີ ຊີມຄົບກໍຮູ້ສຶກ ຊີມຄົບເລີຍ ຊີມຄົບແປດຊະນິດເລີຍ. ໂອ້ ມາຊີມຫວາຍ ເລາະຊີມຫວາຍ ແມ່ເຈົ້າກໍຊີມ ໂອ້ ແມ່ມີເລື່ອງ ມາຊີມ ຊີມ ໂອ້ ຊີມກັນ ໂອ້ຍ ມາຈະໄດ້ ດຽວນີ້ ດຽວນີ້ ໂອ້ ໂຕນີ້ ສອງຄົນນີ້ແມ່ນ ຫວາຍ ຖ້າເອົາໃສ່ຊີມບັດນອກນະ ໂຈບດີ ໂຕນີ້ຫວາຍສະຕໍເບີຣີເນາະ ຊີມເດີ ຫວາຍສະຕໍເບີຣີໂຕນີ້ ເຮົາຊິມາລອງເບິ່ງ ໂຕນີ້ເປັນຈອກທີສາມອະເນາະ ແທງກັນກ່ອນ ແທງກັນ ແຕ່ລະເຂດນະ ອາການບໍ່ຄືກັນເນາະ ລົດຊາດມັນຕາມ ລົດຊາດ ໃສ່ຊາເລີຍ ໃສ່ຂຽວເລີຍ ໂອ້ ແຕ່ຊີມມາສາມຢ່າງນີ້ຄືວ່າ ອັນນີ້ໃສ່ຂຽວ ສະຕໍເບີຣີກັບໂຕນີ້ນີ້ແຊບ ໂຕນີ້ເນາະ ເອີ ໂຕນີ້ ໂຕນີ້ຖືກໃຈໂຕນີ້ ໂຕນີ້ແນະນຳເລີຍ ແນະນຳເລີຍ FC ທຸກຄົນທີ່ມາຊື້ ລົງຊີມຫວາຍນຳບໍ່ ມາແຕ່ຊຽງຂວາງ ສະຕິກກີຫວາຍ ຄັກໆ ແຊບ ຊີມເບິ່ງ ຊີມເບິ່ງ ແຕ່ວ່າ ລອງຊີມເບິ່ງໂຕນີ້ ຕິດໃຈ ຄັກ ລອງຊີມເບິ່ງ ຊີມຟຣີລອງເບິ່ງ ລອງໄດ້ ຊີມໄດ້ ເພິ່ນຖ້າຊີມເລີຍ ຊີມສະເພາະງານນີ້ໄດ໋ ຊີມໜ້ອຍເປັນຫວາຍ ຊີມຫຼາຍມັນອັນນັ້ນ ຊັ້ນເພິ່ນວ່ານະ ວຸ່ນວາຍວ່າຊີມຫຼາຍ ໂຕນີ້ແມ່ນຊາຂຽວເນາະ ຊາຂຽວຈາກ ເຮົາມາລອງເບິ່ງ ລອງເບິ່ງກັນເນາະວ່າເປັນແນວໃດ ຊາຂຽວຈາກອັນນ່າ ພູສັນພັນປີ ເພິ່ນວ່າເນາະ ລອງເບິ່ງ ລອງເບິ່ງ ມາຕໍ່ໂດຍເມືອງທົ່ງມີໄຊເນາະ ທົ່ງມີໄຊເມືອງຊ້າງເດ້ນີ້ ຄົບຊຸດ ຂາມປ້ອມ. ນີ້ໄສ້ຄໍໂຕນີ້ແມ່ນເຮັດຈາກງາຊ້າງເນາະ. ໂອ້ ມັນບໍ່ເມົາ ໂອ້ ຂາມປ້ອມ. ຜະລິດຕະພັນຊ້າງລ້ວນໆ. ເປັນນ້ຳ ນ້ຳຊີມບໍ່? ໂອ້ ໂຕນີ້ງາຊ້າງນີ້ ນີ້ນ້ອຍນີ້ວ່າ 15 ລ້ານບໍ່ນີ້? 15,000 15,000 ເນາະ. ເປັນຂອງໂຕແມ່ ໂອ້ ເປັນລາຍ 15,000 ບາດ. ມີຄົບເນາະນີ້. ຫ້າງ ຫ້າງຢູ່ຫັ້ນບໍ່ມີຟອຍຈັກໂຕດອກ. ເອົາ ມາສືບຕໍ່ທີ່ວ່າສິນຄ້າ ບໍ່ໄດ້ດູດແລ້ວ ບໍ່ໄດ້ດູດແລ້ວ. ນີ້ມາຕໍ່ເຫຼົ້າຕື່ມນີ້ເນາະ. ໂຕເຫຼົ້າພື້ນເມືອງຂອງເມືອງໄຊຍະບູລີເຮົານີ້ ເຫຼົ້າໄມ້ໄຜ່ບ້ານນາຍາວນີ້ເນາະ. ບ້ານນາຍາວເຮົານີ້ ນີ້ ຜະລິດຕະພັນເພິ່ນຫຼາຍຢ່າງເດ້. ໂອ້ ມາມັງຄໍ ມີລະເຂົ້າກາຊ້າງ.